ບ່ອນຂາຍຊີ້ນ ຊີ້ນກະຢູ່ເປັນແພັກ ແພັກເທົ່າໃດນະ? 20 ປາຍດອກ 27 ກັບ 21. ເຂົາຈະເຮັດເປັນແພັກໄວ້ຈັ່ງຊີ້ເນາະ ຕິດລາຄາໄວ້ພ້ອມ. ມັນຊິເປັນກ້ອນແບບນີ້ແຫຼະ ໃຫຍ່ໆ ຊ່ຳພີ້ນະ. ໂລໜຶ່ງປະມານ 20 ກວ່າດອນ ໃຫ້ມັນໄລ່ເປັນບ້ານ ໂລປາຍ ແຕ່ວ່າລາຄາກະຍັງສູງ. ອິຊາເບລ ອິຊາເບລາ. ມີຜັກຫອມ ແລ້ວກະມາຕະຫຼາດ ຫຼານມາຕະຫຼາດ ຫຼານຜູ້ໜຶ່ງຂີ່ລໍ້ເອົາ. ຊີ້ນຫຍັງ? ຊີ້ນໝູຕົວນີ້. Stop recording. I am a camera right now. If you don't mind, birthdays are ບໍ່ໄດ້ສາກແບັດເຕີຣີ ແບັດເຕີຣີຊິເບິດແລ້ວພີ່ນ້ອງເອີຍ ຊິໄດ້ຖ່າຍໃຫ້ເບິ່ງໜ້ອຍດຽວ. ອັນນີ້ແມ່ນປະເພດເຄື່ອງຕ່າງໆເນາະ ເປັນນ້ຳກິນຕ່າງໆ. ອັນນີ້ກະເປັນປະເພດອາຫານ ໃສ່ເຂົ້າຈອກເຂົ້າຈີ່ກິນ. ນີ້ກະເປັນນ້ຳດື່ມ ມັນຊິເປັນລັອກໆແບບນີ້ລະເນາະ ມັນເປັນຫ້າງໃຫຍ່ເນາະ ເປັນມາເຢີຫ້າງໃຫຍ່. ອັນນີ້ກະເປັນຂະໜົມທຸກຊະນິດ ອັນນີ້ກະເປັນນ້ຳຄັບ ນ້ຳເຄື່ອງດື່ມຊູກຳລັງຕ່າງໆເນາະ. ມັນຈະເປັນລັອກໆເນາະ ນຳເບີ 9 ນຳເບີ 10 ນຳເບີ 11 ເປັນລັອກໆໄປເນາະ ນັບແຕ່ນຳເບີ 1 ໄປຈົນຮອດນຳເບີ 16 17 18 ປະມານນີ້ເດີພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງເດີ ຊີວິດຢູ່ USA ເປັນຈັ່ງຊີ້ແຫຼະ ມາຊື້ເຄື່ອງຕາມຫ້າງ ວັນເສົາວັນທິດກະພາລູກພາຫຼານມາຊື້. ຫຼານຜູ້ນີ້ກະຂີ່ລໍ້ ອັນນີ້ເອົານົມໃຫ້ຫຼານກິນ ຫຼານປີປາຍແລ້ວໄດ້ກິນນົມ ໄດ້ກິນນົມກະຕຸກແລ້ວຫຼານ ປີ 1 ເດືອນ 2 ເດືອນ 3 ເດືອນ ເລີ່ມກິນນົມກະຕຸກ. ແມ່ຕູ້ກະອຸ້ມເອົາຜູ້ໜຶ່ງ ແມ່ຕູ້ອຸ້ມເອົາຜູ້ໜຶ່ງ. ສະບາຍດີແມ່ຕູ້. ສະບາຍດີ ຄອບຄົວ ສະບາຍດີຫຼານ ຄອບຄົວຫຍຸ້ງຫຼາຍເດີພີ່ນ້ອງເອີຍ ຄອບຄົວຕ່າງແດນ ລ້ຽງຫຼານນ້ອຍກຳພ້າສອງ ກຳພ້າ. ໂອ້ ເພິ່ນໄດ້ນົມສາມຕຸກ ສອງໂຕນີ້ພໍ່ຕາຍ ສອງໂຕນີ້ພໍ່ຕາຍ ເພິ່ນໄດ້ນົມສອງ ເພິ່ນໄດ້ນົມສາມຕຸກ ຫຼານນ້ອຍສີ່ຄົນ. ເອົາ ບາຍບາຍເດີ ແບັດກະຊິເບິດແລ້ວພີ່ນ້ອງເອີຍ ບາຍບາຍໄວ້ ບາຍບາຍຊະນີ ບາຍບາຍ. I ate.